ຄຸນຄ່າຂອງພະພຸດທະຮູບຢູ່ໃນວັດສີສະເກດ ທີ່ເຮັດດ້ວຍເກສອນດອກໄມ້ຫຼາຍເຖິງ 108 ຊະນິດ. ຕິດຕາມກັນໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ປັດຈຸບັນຢູ່ໃນວັດສີສະເກດມີພະພຸດທະຮູບນ້ອຍຈຳນວນ 8,000 ກວ່າອົງ ທີ່ເຮັດດ້ວຍດິນເຜົາປະສົມກັບເກສອນດອກໄມ້ 108 ຊະນິດ, ເຊິ່ງເປັນສິ່ງພິເສດ ແລະ ຫາຍາກ ທີ່ນຳເອົາເກສອນດອກໄມ້ເຖິງ 100 ຊະນິດມາປະສົມເປັນພະພຸດທະຮູບ ແລະ ອາດມີພຽງແຫ່ງດຽວໃນວັດສີສະເກດນີ້ເທົ່ານັ້ນ. ນອກນີ້ຍັງມີພະພຸດທະຮູບໃຫຍ່ປາງຊະນະມານ ຈຳນວນ 120 ອົງ ທີ່ເຮັດດ້ວຍປູນປະທາຍບູຮານ, ເຊິ່ງປູນປະທາຍບູຮານນີ້ແມ່ນອົງໜັງຄວາຍສົດໆ ມາຕົ້ມເປັນກາວ ແລ້ວເອົາມາປະສົມກັບນ້ຳອ້ອຍ ກັບຢາງບົງທີ່ບົດລະອຽດ ແລະ ມາປະສົມກັບປູນຂາວກັບຊາຍຕາມສັດສ່ວນທີ່ເໝາະສົມ, ເຮັດໃຫ້ພະພຸດທະຮູບມີຄວາມໝັ້ນຄົງທົນທານ. ການສ້າງພະພຸດທະຮູບປາງຊະນະມານທັງ 120 ອົງນີ້ ແມ່ນເນື່ອງຈາກພະເຈົ້າອະນຸວົງຢາກໃຫ້ມີອາຍຸຍືນຍາວຕາມຄວາມເຊື່ອຂອງຄົນລາວບູຮານ. ຢູ່ໃນວັດສີສະເກດຍັງມີພະພຸດທະຮູບທີ່ເກົ່າແກ່ທີ່ສຸດ ມີອາຍຸ 2,000 ປີມາແລ້ວ. ນັ້ນກໍແມ່ນພະພຸດທະຮູບທີ່ເຮັດດ້ວຍດິນຊາຍໃນສະຕະວັດທີ 1 ເປັນຕົ້ນມາຮອດສະຕະວັດທີ 14 ທີ່ເປັນຍຸກຂອມ. ສ່ວນພະພຸດທະຮູບທີ່ເຮັດດ້ວຍທອງສຳລິດແມ່ນຢູ່ໃນສະຕະວັດທີ 16 ຫາ 18 ເຮັດດ້ວຍເງິນ, ຄຳ, ທອງເຫຼືອງ, ທອງແດງ ປະສົມກັນ. ສຳລັບພະພຸດທະຮູບທີ່ເຮັດດ້ວຍໄມ້ ແມ່ນຢູ່ໃນສະຕະວັດທີ 18 ຂຶ້ນໄປ, ເຊັ່ນ ພະພຸດທະຮູບປາງຂໍຝົນ, ລວມທັງພະພຸດທະຮູບທີ່ເຮັດດ້ວຍປູນ ແລະ ດິນເຜົາກໍເຊັ່ນດຽວກັນ. ວັດສີສະເກດເປັນວັດທີ່ຮວບຮວມເອົາພະພຸດທະຮູບທີ່ຖືກຕັດສຽນ ແລະ ຕັດເກດມາໄວ້ຫຼາຍທີ່ສຸດ, ເຊິ່ງປັດຈຸບັນມີ 900 ກວ່າອົງ ແລະ ຍັງເປັນວັດດຽວທີ່ຍັງຫຼົງເຫຼືອຈາກການຈູດເຜົາທຳລາຍຂອງສັກດິນາສະຫຍາມໃນເມື່ອກ່ອນ. ປັດຈຸບັນວັດສີສະເກດມີອາຍຸ 200 ກວ່າປີແລ້ວ, ເຊິ່ງສ້າງຂຶ້ນໃນສະໄໝເຈົ້າອະນຸວົງ, ກະສັດອົງສຸດທ້າຍແຫ່ງອານາຈັກລ້ານຊ້າງວຽງຈັນ.